ສະບາຍດີພີ່ນ້ອງ, ມື້ນີ້ຂ້າພະເຈົ້າຊິມາປູກຕົ້ນໄຜ່, ຕົ້ນໄຜ່ທີ່ເຮົາຈະປູກເນາະພີ່ນ້ອງ. ເຮົາຕັດມາລຽບຮ້ອຍແລ້ວ, ບໍ່ໄດ້ຖ່າຍຕອນຕັດເນາະ, ມັນຍາກຕອນຕັດ. ວິທີຕັດ ເຮົາກໍຈະຕັດເອົາລຳທີ່ມັນມີຮາກນີ້ເນາະ, ນີ້ເຂົາເອີ້ນຮາກລົມມັນ, ນີ້ຮາກລົມ, ນີ້ຮາກລົມ. ຖ້າເຮົາເອົາມາປູກມັນຈະເກີດເນາະ ຖ້າມີຮາກ. ນີ້ ເຮົາຈະຕັດເອົາພຽງນີ້ ຫຼືວ່າສ່ຳນີ້ກໍໄດ້ ເພື່ອແຊ່ນ້ຳ. ຫຼັງຈາກນັ້ນເຮົາຕັດມາແລ້ວ ເຮົາຈະເອົາມາແຊ່ນ້ຳເນາະພີ່ນ້ອງ. ນີ້ ແຊ່ນ້ຳໄວ້. ນີ້ ວິທີແຊ່ໃຫ້ນ້ຳມັນພຽງກັບຂໍ້ນີ້ເນາະພີ່ນ້ອງ. ນີ້ ລະດັບນ້ຳມັນ ລະດັບນ້ຳມັນໃຫ້ມັນຈູກັບນີ້ ຈູກັບຂໍ້ທີ່ມີຮາກ. ນີ້ພີ່ນ້ອງ ຮາກເຂົາຈະປົ່ງອອກ. ຈະແຊ່ແບບນີ້ງ່າຍໆໜຶ່ງພີ່ນ້ອງ ບໍ່ໄດ້ຍາກ. ຕົວນີ້ຍັງສັ້ນ ສັ້ນກໍບໍ່ເປັນຫຍັງເນາະ ແຊ່ຕ່າງຫາກເອົາກໍໄດ້. ເຮົາຊິພາມາເບິ່ງຕົວທີ່ເຮົາກ້າແລ້ວນີ້. ນີ້ ໂອ້ ນີ້ຄືລຳໃຫຍ່ ບໍ່ມີໃບ ເປັນລຳໂດດໆເລີຍ. ນີ້ຮາກເຂົາກຳລັງປົ່ງ ປະມານ 2 ທິດ ລຳນີ້ປະມານ 2 ທິດ ມື້ດຽວກັນ. ນີ້ກໍ 2 ທິດຄືກັນ ຮາກເຂົາປົ່ງແລ້ວ. ຖ້າວ່າເອົາມາປູກ ຖ້າວ່າເອົາມາປູກໃສ່ດິນເລີຍນີ້ ມັນຈະບໍ່ເປັນເນາະ ມັນນານເປັນ ບາງເທື່ອມັນກໍຕາຍໄປເລີຍ ມັນເນົ່າໄປເລີຍ. ຕົ້ນນີ້ກໍແຕກໜໍ່ຫຼາຍນີ້. ລຳນີ້ຮາກຍັງບໍ່ປົ່ງພີ່ນ້ອງ ແຕ່ວ່າໜໍ່ຂຶ້ນກ່ອນແລ້ວ ເພາະວ່າເຮົາແຊ່ນ້ຳ. ນີ້ ຕົວນີ້ປະມານເດືອນປາຍພີ່ນ້ອງນີ້ ປະມານເດືອນປາຍນີ້ ກໍຈະແຕກໃບອອກເຕັມເລີຍ. ແໜງນ້ອຍໆກໍຈະເກີດຂຶ້ນມາ. ແລະຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມຊ່ອງຂອງກະເສດບ້ານນອກ. ຝາກກົດໄລກົດແຊໃຫ້ແດ່ເດີ ເພື່ອໃຫ້ເປັນກຳລັງໃຈເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ.